ແຂວງຜົ້ງສາລີປຶກສາຫາລື ແລະ ສົມທຽບຄືນບັນດາຂໍ້ມູນສະຖິຕິໃນ 5 ປີຜ່ານມາ ແລະ ທິດທາງຄາດໝາຍ 5 ປີຕໍ່ໜ້າ. ກອງປະຊຸມໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 24 ຕຸລາ 2025 ນີ້ ທີ່ຫ້ອງປະຊຸມຊັ້ນ 5 ສຳນັກງານປົກຄອງແຂວງ ໂດຍການເປັນປະທານຂອງທ່ານ ອຸຄຳ ຕຸລາພັນ ກຳມະການປະຈຳພັກແຂວງ, ຫົວໜ້າຫ້ອງວ່າການແຂວງຜົ້ງສາລີ. ເຂົ້າຮ່ວມປຶກສາຫາລືມີບັນດາທ່ານຫົວໜ້າພະແນກ, ຮອງພະແນກ, ອົງການທຽບເທົ່າ, ສອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ບັນດາສີ່ອົງການການເມືອງຂອງພັກຂັ້ນແຂວງ, ຫົວໜ້າຂະແໜງ, ພະນັກງານວິຊາການຮັບຜິດຊອບວຽກງານສັງລວມຂໍ້ມູນສະຖິຕິເຂົ້າຮ່ວມ. ໃນກອງປະຊຸມ, ທ່ານ ອຸຄຳ ຕຸລາພັນ ກຳມະການປະຈຳພັກແຂວງ, ຫົວໜ້າຫ້ອງວ່າການແຂວງ ໄດ້ມີຄຳເຫັນ ແລະ ມີຄຳຖາມເຈາະຈີ້ມຕໍ່ກອງປະຊຸມ. ຈາກນັ້ນ, ບັນດາທ່ານທີ່ເຂົ້າຮ່ວມກໍໄດ້ຜັດປ່ຽນກັນຂຶ້ນມີຄຳເຫັນ ແລະ ຊີ້ແຈງຕໍ່ກັບວຽກງານການຈັດຕັ້ງປະຕິບັດວຽກງານທີ່ຕົນເອງຮັບຜິດຊອບໃນໄລຍະ 5 ປີທີ່ຜ່ານມາ ແລະ ທິດທາງຄາດໝາຍ 5 ປີຕໍ່ໜ້າ ເພື່ອເຮັດໃຫ້ການສັງລວມຂໍ້ມູນຕົວເລກ ເຊິ່ງເປັນໝາກຜົນແຫ່ງການນຳພາຈັດຕັ້ງປະຕິບັດໃນສະໄໝທີ 11 ແລະ ການກຳນົດຄາດໝາຍ 5 ປີໃນສະໄໝທີ 12 ຂອງບັນດາຂະແໜງການໃນຂອບເຂດທົ່ວແຂວງ ທີ່ກຳນົດເຂົ້າໃນສາມເອກະສານຂອງກອງປະຊຸມໃຫຍ່ຄື ບົດລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ແລະ ບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກແຂວງ ສະໄໝທີ 11 ໃຫ້ມີຄວາມເປັນເອກະພາບກັນ.